ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວເອນ້ອຍແກ້ວວິໄສອີກຄືເກົ່າພີ່ນ້ອງ. ມາຕອນນີ້ຫາຂ້ອຍຊິມານຳນ້ອງໆຜູ້ໜຶ່ງເນາະ ແຕ່ວ່າເພິ່ນໄດ້ເມືອເຮືອນຜົວຢູ່ບ້ານທ່າດອກແກ້ວ ຢູ່ນາກຸຈານຊັ້ນນະ. ເພິ່ນໄດ້ເມືອເຮືອນຜົວແລ້ວ ບາດນີ້ແຫຼະ ຜົວເພິ່ນຫັ້ນໄດ້ຍິນວ່າຖືກຄຸກ ແລະເພິ່ນໄດ້ມາເພິ່ງພາອາໄສຢູ່ນີ້ແຫຼະ ຢູ່ນຳແມ່ວ່າຊັ້ນ. ແຕ່ວ່າຂ້ອຍມາໃນເຮືອນບໍ່ຄົບເພິ່ນຕອນນີ້ນະ. ຕອນນີ້ແຫຼະຂ້ອຍຊິນຳເບິ່ງເພິ່ນວ່າເພິ່ນອອກນານີ້. ໄປ ເອັຟຊີ ນຳເບິ່ງເພິ່ນໄປ. ຖ້າເອັຟຊີເຮົານຳຕິດຕາມເບິ່ງນຳກັນເດີ ເອັຟຊີທຸກຄົນເດີ. ໂດຍ ນີ້ ຊິແມ່ນແຫຼະນີ້ ຊິແມ່ນເພິ່ນແຫຼະນີ້ ແມ່ນແຫຼະນີ້. ໂດຍ ສະບາຍດີ. ໂດຍ ຂ້ອຍລະມາຫາໃນເຮືອນບໍ່ເຫັນ ບັດແລ້ວໄດ້ຍິນເຂົາວ່າອອກນາວ່າຊັ້ນ. ໂດຍ ໄດ້ຍິນອັນ ເບິ່ງໃນຄລິບເບົາລີຊັ້ນດອກ ແລ້ວກໍເລີຍຂ້ອຍກໍຕິດຕາມມານີ້ແຫຼະນີ້. ຂ້ອຍມາເຫັນອັນນ້ອງໆສອງຄົນເນາະ ແມ່ນບໍ່ ວານນີ້ ເບົາລີເຂົາມາຖ່າຍບໍ່? ໂດຍ ໂດຍ ໄປຢູ່ຮົ່ມພຸ້ນ ໄປນີ້ ໄປ. ສະບາຍດີ ເອັຟຊີ ແດ່ລູກ. ສະບາຍດີ. ໂດຍ ນີ້ແຫຼະ ອັນ ຂໍໂທດຂໍອະໄພນຳອັນນ້ອງເດີ ເດີລູກເດີ. ແລະຂ້ອຍຢາກມາຖາມອັນກົກປາຍສາເຫດ ອັນຄືນ້ອງໆນີ້ແຫຼະ ແຕ່ເບື້ອງຕົ້ນເຮັດແນວໃດຈັ່ງໄດ້ມາຢູ່ພີ້ນະ ຢູ່ບ້ານນາຄຳໃຕ້ເຮົາ? ຜົວຕິດຄຸກແລ້ວກໍເລີຍມາ. ໂດຍ ຜົວຕິດຄຸກ. ໂດຍ. ອັນເມືອເຮືອນຜົວນະຈັກປີ? 8 ປີ. 8 ປີເນາະ. ໂດຍ. ແລ້ວກໍໄດ້ມາເພິ່ງພາອາໄສຢູ່ນຳແມ່ຕອນນີ້ເນາະ. ໂດຍ. ຖືວ່າຢູ່ນຳແມ່ ແຕ່ວ່າຍັງບໍ່ຮູ້ວ່າຊິໄດ້ກັບບໍ່? ໂດຍ. ແຕ່ວ່າເພິ່ງພາອາໄສນຳເພິ່ນນີ້ແຫຼະເນາະ. ໂດຍ. ແຕ່ວ່າລູກຜົວຖືກຄຸກກະ ຈັກຕອນໃດເພິ່ນຊິອອກເນາະ. ໂດຍ. ອັນຢາກຖາມເນື້ອໃນຂອງມັນວ່າກ່ອນຊິຖືກຄຸກນະ ເພິ່ນເຮັດແນວໃດ ເພິ່ນຜິດແນວໃດ? ເສບຢາ. ໂດຍ ຄຳວ່າລະເຮັດແນວອັນຜິດກົດໝາຍ. ໂດຍ ໂດຍ ຄຳວ່າລະນີ້ ໂຕນີ້ແຫຼະເພິ່ນສືບເທາະ ພໍ້ສໍ້ທັນນະ ກໍໄດ້ແຫຼະ ໄດ້ຕິດຄຸກຕິດຕະລາງແຫຼະ ຄືວ່າແຫຼະ. ແລະມາອັນເພິ່ງພາອາໄສຢູ່ນຳແມ່ນີ້ ຊຸມື້ນີ້ຊີວິດການກິນຢູ່ ຫາຫຍັງສູ່ລູກກິນຊຸມື້ນີ້? ຫາກະປູຫາຫອຍ. ໂດຍ ອັນເປັນອັນປະເພດເງິນຄຳນີ້ເດ້ສະ ຫາແບບໃດ ມາຢູ່ນີ້? ຕັດອ້ອຍ. ຕັດອ້ອຍ. ມື້ນີ້ ວານນີ້ໄປບໍ່ວານນີ້? ໄປ. ມື້ນີ້ບໍ່ໄດ້ໄປເນາະ. ໂດຍ. ອັນມື້ນີ້ເປັນແນວໃດຈັ່ງບໍ່ໄດ້ໄປຕັດອ້ອຍມື້ນີ້? ອ້ອຍໝົດ. ໂດຍ ອັນ ດຽວຂ້ອຍຊິຖາມເບິ່ງອັນລູກເຈົ້າບາດນີ້ ເງຍໆໜ້າຂຶ້ນແດ່ລູກ. ອັນອີຫຼ້າມາຢູ່ນີ້ຫັ້ນ ກະໄດ້ຮຽນບໍ່? ໄດ້ຮຽນ. ໂດຍ ອີຫຼ້າຮຽນຢູ່ຫ້ອງໃດລູກ? ຮຽນຢູ່ ປ.2. ປ.2 ອັນໄປໂຮງຮຽນແຕ່ລະມື້ເດ້ ແມ່ໃຫ້ເງິນເຈົ້າເທົ່າໃດແຕ່ລະມື້? ມື້ລະ 2000 ມື້ລະ 1000. ໂດຍ ແຕ່ວ່າອີຫຼ້າໄປແລ້ວຊື້ຫຍັງເງິນອັນເພິ່ນແມ່ໃຫ້ອັນເທື່ອລະ 1000 2000? ຊື້ຂະໜົມ. ຊື້ຂະໜົມ. ໂດຍ ໝົດບໍ່ແຕ່ລະມື້ນະ? ໂດຍ ແຕ່ອີຫຼ້າກະຢາກຮຽນເນາະ ດຽວນີ້ເນາະ. ໂດຍ ດີແຫຼະ ຢາກຮຽນ ມີແຕ່ຕັ້ງໃຈຮຽນເດີລູກເດີ. ຫຼ້ານ້ອຍເດ້ຊະລູກ ຍັບເຂົ້າມາອີກ ໃກ້ໆກັນອີກນີ້ ມັນບໍ່ຢາກອັນນັ້ນກັນປານໃດ. ໂດຍ ແນວນີ້ແຫຼະ ລູກ ອີຫຼ້າໄດ້ຮຽນຢູ່ບໍ່ລູກ? ບໍ່ໄດ້ຮຽນ. ອີຫຼ້າກໍຢາກຮຽນຢູ່ບໍ່? ໂອ້ ຮຽນເດີລູກເດີ ຮຽນໃຫ້ມີລະດັບຄວາມຮູ້ ພໍໄດ້ອັນຊ່ວຍແມ່ ວ່າແຫຼະ ເຮົາເປັນ ມີລະດັບຄວາມຮູ້ໃນໂຕ ໃນບາງເທື່ອຢາກໄປໂຮງຈັກໂຮງງານກໍໄດ້ເດ້ລູກເອີຍ. ຊຸມື້ນີ້ເພິ່ນຕ້ອງການແຕ່ຄົນມີລະດັບ. ຮຽນເດີລູກເດີ. ເດີ ອັນຄືໄດ້ເຫັນໃນຄລິບເບົາລີວ່າເພິ່ນເປັນຫຍັງເກາະ? ໂດຍ ອີຫຼ້າ ອັນ ຄືວ່າເຫັນໃນຄລິບເບົາລີ ອັນມື້ຄືນນີ້ນະ ແລະຄືອີຫຼ້າຍ່າງນະ ອີຫຼ້າເປັນອັນຍ່າງຄືວ່າບົດທ່ຽງ ຄືຈົ່ງໂຄດໆລົງຫັ້ນນະ. ໃນໃສຫັ້ນ ໃຫ້ອັນລຸງເບິ່ງດູລູກ. ອັນບໍ່ກົ້ມລູກ ໃຫ້ນັ່ງໆ ຈົບເຈືອງດູລູກ. ເອີ ເນາະ ຢາກຊິແຂງໆ ເນາະ. ໂດຍ. ອັນ ຂ້ອຍວ່າກະດູກບໍ່ແມ່ນ ຫຼືແນວໃດເນາະ ຫຼືວ່າເອັນບໍ່? ບໍ່ຮູ້. ນີ້ນະ ເອັຟຊີເອີຍນະ ໂອ້ ບໍ່ໄດ້ນ້ອຍ ບໍ່ໄດ້ໄດ໋ນີ້. ລັກສະນະອັນນີ້ມັນຊິແມ່ນຄືເອັນນັ້ນ ແບບມັນຈ່ອງເນາະ ລາວຍ່າງໄປ ໂດຍ ຍ່າງໄປແລ້ວແບບລາວກໍແບບມັນຈ່ອງລົງຂ້າງໜຶ່ງເນາະ. ໂດຍ. ເຈັບບໍ່ອີ່ຫຼ້າ ເຈັບບໍ່ເວລາຍ່າງ? ເຈັບແຮງບໍ່ລູກ? ອັນແລ່ນນີ້ແຮງເຈັບແລ້ວເນາະລູກ. ໂດຍ ໂອ້ຍ ເຂົາເວົ້າເດ້ ເຂົາເວົ້າແລ້ວກໍເປັນຕາອີ່ດູສົງສານເດ້ພີ່ນ້ອງເອີຍ. ມາເຫັນນີ້ກໍ ໂອ້ ມັນກໍຢາກຄ້າຍໆດຽວກັບນ້ອງລີເດ້ນີ້ ນ້ອງລີອັນນະ ເພິ່ນເປັນສະກະໂພກ ອັນນີ້ເພິ່ນເປັນສະຫຼັງ. ອ່ະ ບາດນີ້ໄດ້ແລ້ວລູກເອີຍ ນັ່ງປິ່ນໜ້າມາບາດນີ້. ແລະ ຢາກຖາມອີ່ຫຼ້ານັ້ນ ອີ່ຫຼ້າກະຢາກເຊົາຢາກດີຢູ່ບໍ່ລູກ? ໂດຍ ແຕ່ອີ່ຫຼ້າເດ້ ເຄີຍໄປໂຮງໝໍຢູ່ບໍ່? ບໍ່. ບໍ່ເຄີຍ. ໂດຍ. ຢ້ານແຕ່ວ່າໄປກວດວ່າພົບຫັ້ນພົບນີ້. ບໍ່. ໂດຍ ອັນ ເຈົ້າກໍບໍ່ໄດ້ພາເພິ່ນໄປກວດຈັກເທື່ອແມ່ນບໍ່? ບໍ່. ເອີ ຍ້ອນບໍ່ໄດ້ໄປກວດກໍຍ້ອນອັນບໍ່ມີເງິນເນາະ. ໂດຍ. ຊິຫາເງິນໄປກວດລູກກໍບໍ່ໄດ້ງ່າຍເນາະ. ໂດຍ. ກໍເລີຍວ່າຢູ່ໄປແບບນີ້ແຫຼະເນາະ. ໂດຍ. ຢູ່ໄປລຳພັງນີ້ແຫຼະ ຖືວ່າດີບໍ່ດີກໍໄປແບບນີ້ແຫຼະ ແນວບໍ່ມີຫຍັງເນາະ ເຂົາເວົ້າຊັ້ນກໍດີ. ແນວໃດກໍຕາມ ພາກັນສູ້ຊົນຢູ່ກັບລູກນີ້ ຢ່າມັນ ໂດຍ ອົດທົນຢູ່ເດີລູກເດີ. ໂດຍ. ຢູ່ນຳແມ່ເດີ. ໂດຍ. ໃຫ້ອີ່ຫຼ້າຕັ້ງໃຈຮຽນເດີລູກເດີ. ໂດຍ. ອີ່ຫຼ້າຄິດຮອດຢູ່ບໍ່ພໍ່ນະ? ໂດຍ. ບໍ່ຄິດຮອດບໍ່ລູກ? ໂດຍ. ຄິດຮອດ. ໂດຍ ຄິດຮອດບໍ່? ໂດຍ. ໂດຍ ຫຼຽວເບິ່ງກ້ອງພີ້ແດ່ລູກ. ອັນນັ້ນຜົມເຈົ້າເອົາໄປພຸ້ນແດ່ລູກ. ເອີ ຖາມເບິ່ງອີ່ຫຼ້ານ້ອຍນີ້ກ່ອນ. ອີ່ຫຼ້າເດ້ຊະລູກ ຄິດຮອດພໍ່ຢູ່ບໍ່ລູກ? ຄິດຮອດ. ເວົ້າດູລູກ. ແລະ ສົມມຸດຊຸມື້ນີ້ເນາະ ເຈົ້າມາຢູ່ນຳ ເພິ່ງພາອາໄສຢູ່ນຳແມ່ນີ້ ກະຖືວ່າມີແຕ່ຊີວິດການກິນຢູ່ ກະຫາຂຸດກົບຂຸດຂຽດໄປແນວນັ້ນເນາະ ມາສູ່ລູກສູ່ເຕົ້າກິນ. ໂດຍ. ຄັນມື້ໃດອັນບໍ່ໄດ້ໄປຫາຕັດອ້ອຍກໍໄປຫາກິນເນາະ. ໂດຍ. ຄັນມື້ໃດໄປຫາຕັດອ້ອຍແລ້ວກໍຖືວ່າບໍ່ມີແລ້ວມື້ນັ້ນເນາະ. ໂດຍ. ອັນອີ່ຫຼ້າກິນແດ່ເຂົ້ານີ້ລູກ? ກິນແລ້ວ. ອີ່ຫຼ້າກິນກັບຫຍັງລູກ? ກັບຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ຫຼ້ານ້ອຍເດ້ລູກ? ຕຳບັກຫຸ່ງຄືກັນ. ໂດຍ ໂດຍ. ໂອ້ ຂ້ອຍກໍຄິດວ່າຊິບໍ່ຄົບຊັ້ນດອກ ມາ ເອົ້າ ຖາມເຂົາວ່າ ແມ່ນເພິ່ນອອກນາບໍ່ ວ່າອັນນີ້ຂ້ອຍນຳມານີ້ນະ. ອັນ ອີ່ຫຼ້າ ອັນເປັນບໍ່ ສົມມຸດວ່າລຸງຊິເອົາອັນຂອງຝາກຂອງຕ້ອນເລັກໆນ້ອຍໆນີ້ແຫຼະ ລຸງກໍບໍ່ມີຫຼາຍ ແລະ ຍໍມື. ໂດຍ ຂອບໃຈເດີ. ເປັນຢູ່ບໍ່ລູກ? ພ້າວ ລຸງຊິເອົາໃຫ້. ນີ້ລຸງກໍໄດ້ຖືມານີ້ແຫຼະ ນີ້ ນີ້ ລູກ ອັນນີ້ມີຂອງຝາກເລັກໆນ້ອຍໆ ຕ້ອນຫຼານ. ໂດຍ ອັນນົມເອົາລູກ. ຂອບໃຈເດີແມ່ລູກ. ໂດຍ ປັນກັນກິນເດີລູກເດີ. ອັນ ຄຳອັນລຸງອັນຊິເອົາເງິນໃຫ້ ຊິເອົາຢູ່ບໍ່ລູກ? ອີ່ຫຼ້າເອົາແລ້ວຊິໄປຊື້ຫຍັງລູກ? ເວົ້າດູລູກ ເວົ້າແຮງໆລູກ. ຊື້ໝີ່. ຊື້ໝີ່. ເດ້ ຂ້ອຍເອົາມາໃຫ້ແລ້ວເດ້ໝີ່ລູກນີ້ ນີ້ເດ້ ອີ່ລຸງເອົາມາໃຫ້ແລ້ວເດ້ໝີ່. ອີ່ຫຼ້າເດ້ຊະ? ເອົາໄປຮຽນ. ເອົາໄປຮຽນບໍ່ລູກ? ໂດຍ. ຖືວ່າຢາກໄດ້ໄວ້ຊື້ມິກຊື້ຊໍບໍ່ລູກ? ໂດຍ. ຕັ້ງໃຈຮຽນເດີລູກເດີ. ໂດຍ. ອັນ ສົມມຸດວ່າຢາກ ອີ່ລຸງເອົາໃຫ້ນີ້ ຢາກໄດ້ນຳລຸງເທົ່າໃດ? 50. 50. ໂດຍ. ອີ່ຫຼ້ານີ້ເດ້ຊະ? 600,000. ຫຶ? 600,000. ເວົ້າດູລູກ. ເທົ່າໃດ? 2 ແສນ. ບໍ່ເປັນເວົ້າ. ເປັນຢູ່ບໍ່ ອັນຖວາຍພອນໃຫ້ລຸງ? ບໍ່ລູກ ເປັນຢູ່ບໍ່? ຫຼຽວເບິ່ງກ້ອງອັນອີລຸງດູລູກ. ອັນເຈົ້າບໍ່ເປັນຖວາຍພອນໃຫ້ລຸງແຫຼະ ລຸງບໍ່ໃຫ້ເງິນ.